ໃນວັນທີ 3 ສິງຫາ 2026 ໄດ້ຈັດພິທີມອບເງິນລາງວັນຢ່າງເປັນທາງການໃຫ້ແກ່ຜູ້ໂຊກດີທີ່ຖືກລາງວັນທີ 1 ຂອງຫວຍພັດທະນາ 5/45 ແບບທັນສະໄໝ ງວດທີ 86 ອອກໃນວັນທີ 27 ກໍລະກົດ 2026. ຜູ້ໂຊກດີແມ່ນທ່ານ ຂາວພອນ ລາຊະພູມີ ອາຍຸ 39 ປີ ຢູ່ແຂວງສະຫວັນນະເຂດ. ເລກທີ່ຖືກແມ່ນເລກ 16 13 44 32 34 ເຊິ່ງຊື້ຜ່ານແອັບແຮັບປີ້ 5/45. ມູນຄ່າລາງວັນທັງໝົດລວມ 1 ຕື້ 210 ລ້ານກວ່າກີບ. ໃຫ້ກຽດມອບໂດຍທ່ານ ຄັງ ຄິວວອນ ຮອງຜູ້ອຳນວຍການວິສາຫະກິດຫຸ້ນສ່ວນຕົວແທນພິມຈຳໜ່າຍສະຫຼາກພັດທະນາ 5/45 ແລະ ເຂົ້າຮ່ວມເປັນສັກຂີພິຍານໂດຍທ່ານນາງ ຍອດແພງສົມບັດ ຜູ້ອຳນວຍການບໍລິສັດລັດວິສາຫະກິດຫວຍພັດທະນາ ພ້ອມດ້ວຍພະນັກງານກ່ຽວຂ້ອງ. ໂດຍອີງຕາມກົດໝາຍວ່າດ້ວຍອາກອນລາຍໄດ້, ຜູ້ທີ່ຖືກຫວຍທີ່ມີມູນຄ່າແຕ່ 10 ລ້ານກີບຂຶ້ນໄປ ຈະໄດ້ເສຍພັນທະໃຫ້ລັດໃນອັດຕາ 5% ເພື່ອນຳໄປພັດທະນາ ແລະ ສ້າງສາປະເທດຊາດ.